Economic globalization ທຸລະກິດໄຮ້ພົມແດນທີ່ບໍ່ມັກສຳລັບພວກເຮົາໝາຍເຖິງລະບົບ. ພວກເຮົາມີຄວາມເຊື່ອໝັ້ນຂຶ້ນເລື້ອຍໆຈາກວິກິດການການເງິນນອກລະບົບຂອງສາຍການບິນບູໂນດ ແລະ ລະບົບການຈ່າຍເງິນບຳນານໃນບັນດາປະເທດທີ່ຮັ່ງມີ. Crisis in rich countries. ປັດຈຸບັນໂຄງການການເງິນກັບຄວາມໝັ້ນຄົງໄດ້ນຳເອົາບາງຕົວຢ່າງຂອງຜູ້ທີ່ຕັດສິນໃຈບໍ່ຝາກເງິນທະນາຄານ ແລະ ນິຍົມຫາລາຍໄດ້ຈາກການປ່ອຍເງິນກູ້ຫຼາຍກວ່າຝາກທະນາຄານ. Rather than bankers and stockbrokers. ອີທາກາເປັນເມືອງນ້ອຍໆທີ່ຕັ້ງຢູ່ພູແຄສຄິວ. ຈາກນິວຢອກຂັບລົດໄປພຽງ 5 ຊົ່ວໂມງ, ບ້ານຂອງຄຣໍນຽວຢູ່ທີ່ນັ້ນ. ລາວແມ່ນຜູ້ອາວຸໂສທີ່ສຸດ ແລະ ມີການສຶກສາສູງ. ເສດຖະກິດທີ່ຈະເລີນເຕີບໂຕມາໄດ້ຕົ້ນສະຕະວັດທີ 90 ກຳລັງຢຸດສະຫງັກ ແລະ ທຸລະກິດຂະໜາດນ້ອຍແມ່ນຍາກທີ່ຈະໄດ້ຮັບຄວາມສຳເລັດ ເມື່ອແຂ່ງຂັນກັບທຸລະກິດຂະໜາດໃຫຍ່ ແລະ ພໍ່ຄ້າຍ່ອຍລະດັບຊາດ. ແຕ່ອີທາກາພະຍາຍາມຈະກອບກູ້ວິກິດການດ້ວຍການສ້າງສະກຸນເງິນທ້ອງຖິ່ນຂຶ້ນມາໃຊ້ ເພື່ອຊ່ວຍຊຸມຊົນໃຫ້ເຂັ້ມແຂງ. ແມ່ນແຕ່ຢູ່ມະຫາວິທະຍາໄລອີທາກາກໍໄດ້ພົບກັບບັນຫາເຊັ່ນດຽວກັບເມືອງອື່ນ ໆ. ມັນເປັນການຕະຫຼາດທີ່ມີຂໍ້ຈຳກັດຫຼາຍທີ່ສຸດ ແລະ ເຄື່ອງຈັກແມ່ນໄດ້ເຂົ້າມາແທນແຮງງານຄົນ. ສະກຸນເງິນທ້ອງຖິ່ນອີທາກາບໍ່ພຽງເປັນຕົວເລືອກທາງດ້ານແນວຄິດເທົ່ານັ້ນ, ແຕ່ຍັງເປັນທາງເລືອກທາງດ້ານການເງິນອີກດ້ວຍ. ບັນຫາໜຶ່ງທີ່ນຳເງິນດອນລານັ້ນແມ່ນຈຳນວນເງິນບໍ່ພຽງພໍສຳລັບທຸກຄົນ. ພວກເຮົາກຳລັງຊອກຫາວິທີການແກ້ໄຂດ້ວຍການຕົກລົງກັນວ່າ ຖ້າບໍ່ມີດອນລາພຽງພໍ, ພວກເຮົາຈະສ້າງສະກຸນເງິນຂອງຕົວເອງຂຶ້ນ. ບັນຫາກໍເປັນສິ່ງຫຼີກລ່ຽງບໍ່ໄດ້ເຊັ່ນກັນ. ຂ້ອຍຄິດວ່າເຂົານະກໍ່ສ້າງຂຶ້ນມາກໍເພື່ອຈະເປັນການແກ້ໄຂບັນຫາໂດຍລະບົບເງິນຂອງອີທາກາ. ທະນາຄານໄດ້ຕັ້ງແປະກັບຮ້ານຂາຍປຶ້ມ Autumn Leaf ຢູ່ໃນໃຈກາງເມືອງຂອງພວກເຮົາ. ພວກເຮົາມີທະນາຄານຢູ່ທີ່ນີ້ ເພາະວ່າມັນສະດວກໃຫ້ແກ່ນັກທ່ອງທ່ຽວທີ່ໄປມາ ຫຼື ສະມາຊິກທີ່ຕ້ອງການຈະປ່ຽນເງິນດອນລາເປັນເງິນອາວ. ມັນເປັນສະຖານທີ່ທີ່ໝູນວຽນເງິນ ແລະ ເຮັດໃຫ້ພວກເຮົາໄດ້ມີເງິນດອນລາ ແລະ ເງິນອາວ ໄວ້ຊື້ສິ່ງຂອງທີ່ຕ້ອງການ. ຜູ້ຄົນສົນໃຈຫຼາຍ ແລະ ໃຫ້ການຮ່ວມມືກັບລະບົບດ້ວຍການຈ່າຍຄ່າສະມາຊິກຜູ້ລະ 5 ດອນລາ ແລະ ຈະໄດ້ຮັບເງິນ 2 ອີທາກາເປັນຄ່າຕອບແທນ, ຊຶ່ງມັນກໍມີມູນຄ່າເທົ່າກັບ 20 ດອນລາອາເມລິກາ. ແມ່ນແລ້ວ, ພວກເຮົາວ່າມັນເປັນແນວຄິດດີ ແລະ ກໍໜ້າຕື່ນເຕັ້ນຫຼາຍ. ພວກເຮົາຍິນດີທີ່ຈະຈ່າຍເງິນຜ່ານຊຸມຊົນ ແລະ ມັນບໍ່ໄດ້ເປັນວິທີການທີ່ພວກເຮົາສະໝັກໃຈເທົ່ານັ້ນ, ແຕ່ກໍຍັງເປັນການສົ່ງເສີມທຸລະກິດ ແລະ ກໍເປັນແນວທາງໃຫ້ແກ່ຜູ້ອື່ນອີກ. ໃຈກາງເມືອງອີທາກາແມ່ນເປັນສູນກາງຂໍ້ມູນທຸລະກິດ, ສາມາດໂຄສະນາ ແລະ ຊຸມຊົນສາມາດຊອກຫາສິນຄ້າ ແລະ ບໍລິການທີ່ແນ່ນອນຂອງພວກເຂົາ. ພວກເຮົາມີຄວາມຮູ້ສຶກພາກພູມໃຈຫຼາຍທີ່ມີລະບົບສູນກາງຂໍ້ມູນຂ່າວສານ, ຊຶ່ງສາມາດຊອກຫາຜູ້ຄົນໄດ້ຢ່າງວ່ອງໄວ ແລະ ມັນກໍງ່າຍກວ່າຊອກຫາໃນປຶ້ມໂທລະສັບຊ້ຳ. ມັນເປັນການກະຈາຍຄວາມຈະເລີນດ້ານເສດຖະກິດໄປສູ່ພາກບໍລິການ, ເຊິ່ງອາດຈະເປັນການແລກປ່ຽນຂໍ້ມູນຂ່າວສານລະຫວ່າງປະຊາຊົນໃນເຂດນີ້ ແລະ ມັນເປັນການເປີດຊຸມຊົນແຫ່ງນີ້ສູ່ພາຍນອກໃຫ້ຫຼາຍຂຶ້ນດ້ວຍທຸລະກິດການບໍລິການ. ປັດຈຸບັນສະມາຊິກຜູ້ໜຶ່ງແມ່ນມີລາຍໄດ້ສະເລ່ຍ 800 ອີທາກາຕໍ່ປີ. ເມື່ອກ່ອນນະມີຄົນຈຳນວນຫຼາຍບໍ່ໝັ້ນໃຈ, ແຕ່ດຽວນີ້ແມ່ນຄືກັນກັບເຈົ້າຮູ້ນັ້ນແຫຼະ. ເສັ້ນທາງອອກຂອງສະກຸນເງິນອີທາກາໄດ້ເພີ່ມຂຶ້ນ ເພື່ອເປັນການຍອມຮັບເງິນທ້ອງຖິ່ນດັ່ງກ່າວຢ່າງເຕັມຮູບແບບ. ເອົາກາເຟໃນຈອກໜຶ່ງ. ພວກເຮົາເປັນທຸລະກິດທີ່ເອື້ອຜົນປະໂຫຍດໃຫ້ແກ່ຊຸມຊົນຫຼາຍທີ່ສຸດ ແລະ ນີ້ແມ່ນການຕຽມພ້ອມທີ່ສຳຄັນຂອງພວກເຮົາ. ພວກເຮົາເຮັດສິ່ງທີ່ດີທີ່ສຸດເພື່ອຮັກສາຄ່າເງິນຂອງທ້ອງຖິ່ນ ແລະ ເພື່ອເປັນການຂະຫຍາຍທຸລະກິດບໍລິການ. ແນ່ນອນເງິນດອນລາແມ່ນສາມາດໃຊ້ຈ່າຍໄດ້ຢູ່ທຸກບ່ອນ, ແຕ່ວ່າເງິນທີກາອາວແມ່ນມີຂໍ້ຈຳກັດ. ເຈົ້າຕ້ອງການຫຍັງອີກບໍ່? ຍັງເທື່ອ. ເອົາເງິນອີທາກາອາວບໍ່? ພວກເຮົາກຳລັງຊອກຫາຜູ້ຜະລິດສິນຄ້າທ້ອງຖິ່ນທີ່ຮັບເອົາເງິນອີທາກາອາວ ແລະ ເພື່ອເປັນການຮັກສາຄ່າຂອງເງິນທ້ອງຖິ່ນ, ເຊິ່ງມັນຈະເຮັດໃຫ້ພວກເຮົາມີການແຂ່ງຂັນທີ່ດີກັບບັນດາຮ້ານຄ້າ ແລະ ຮ້ານຄ້າທີ່ເປັນເຄືອຂ່າຍຕ່າງໆ. ຂອບໃຈ. ຂ້ອຍຄິດວ່າມັນເປັນເລື່ອງທີ່ລະອຽດລະອໍຫຼາຍ ແລະ ຂ້ອຍກໍບໍ່ເຂົ້າໃຈວ່າເປັນຫຍັງຊຸມຊົນອື່ນຄືບໍ່ເຮັດເໝືອນກັນເຊັ່ນນັ້ນ. ບາງຮ້ານຄ້າບໍ່ພຽງແຕ່ຮັບເອົາເງິນອີທາກາໃນການຊື້ສິນຄ້າເທົ່ານັ້ນ, ແຕ່ຍັງຈ່າຍເງິນເດືອນພະນັກງານເປັນເງິນສະກຸນອີທາກາອີກ. ເງິນທ້ອງຖິ່ນແມ່ນງ່າຍໃນການໃຊ້ຈ່າຍ. ຂ້ອຍມັກຈະເກັບເງິນທ້ອງຖິ່ນໄວ້. ຂ້ອຍມັກໃຊ້ຈ່າຍເງິນສະກຸນອີທາກາອ້າວ. ຂ້ອຍມີຄວາມຍິນດີທີ່ຈະເຮັດແບບນັ້ນ. ຂ້ອຍມີໃບຮັບເງິນ ແລະ ໃບຈ່າຍເງິນທີ່ເປັນເງິນອີທາກາອ້າວ. ເງິນອີທາກາອ້າວໄດ້ຂະຫຍາຍທົ່ວຂົງເຂດນີ້. ຮ້ານຂາຍເຂົ້າໜົມປັງ, ຮ້ານຄ້າໃຫຍ່ໆ ແມ່ນໃຫ້ການຍອມຮັບມັນ. ຢູ່ທີ່ນີ້ພວກເຮົາຈະຮັບເອົາເງິນອີທາກາ ສຳລັບການຈ່າຍໜີ້ຄືນ ແລະ ເງິນອີທາກາແມ່ນສາມາດໃຊ້ຊື້ສິນຄ້າໄດ້ທຸກຢ່າງ, ເຊິ່ງມີມູນຄ່າສູງສຸດແມ່ນ 450 ໂດລາ. ເງິນອີທາກາແມ່ນໄດ້ນຳໃຊ້ເຂົ້າໃນລະບົບເງິນກູ້ ແລະ ສະໜອງຕາມຄວາມຕ້ອງການຂອງຊຸມຊົນ. ພວກເຮົາຄິດດອກເບ້ຍທາງທຸລະກິດ ພ້ອມທັງອອກໂຄງການໄວ້ໃຫ້, ຊຶ່ງໃນນັ້ນແມ່ນລວມທັງພິພິທະພັນວິທະຍາສາດສຳລັບເດັກ, ຊຶ່ງວັນອາທິດແມ່ນເປີດໃຫ້ເຂົ້າຊົມລ້າໆ. ນະໂຍບາຍກ່ຽວກັບເງິນອີທາກາ ແມ່ນໄດ້ກະຕຸ້ນໃຫ້ເສດຖະກິດກັບມາຄຶກຄັກອີກຄັ້ງໜຶ່ງ ແລະ ເຮັດໃຫ້ຄົນເລີ່ມກັບມາຍອມຮັບມັນອີກ. ລະບົບເງິນອີທາກາ ມັນໄດ້ສ້າງທາງເລືອກໃຫ້ກັບຊຸມຊົນ ແລະ ປັດຈຸບັນກຳລັງກ້າວເດີນໄປຢ່າງໜັກແໜ້ນ. ຄວາມຈິງໃນກະເປົາທຸກຄົນນະແມ່ນມີເງິນອີທາກາ ແລະ ໃຊ້ຈ່າຍເປັນປະຈຳ ແລະ ທຸກຄົນຢູ່ບ່ອນນີ້ໄດ້ຍອມຮັບການໃຊ້ເງິນອີທາກາຊື້ເຄື່ອງຢູ່ນີ້ ກໍເປັນການສົ່ງເສີມໃຫ້ເກີດມີການຄ້າຂາຍ.